ຜູ້ບັນຊາການຫວຽດມິນທີ່ລາວກັບຫຼານຜົມໄດ້ເພິ່ງຕາຍຢູ່ຫັ້ນນ້ອຍ. ແລ້ວເຈົ້າສຸພັນວົງມາລີຢູ່ນີ້ບໍ່? ບໍ່ ລາວໂດນຍິງກັນຢູ່ທ່າແຂກບາດເຈັບນະ. ແລ້ວລາວໄປທີ່ໃສ? ບໍ່ໄດ້ ມັນເຈັບແລ້ວເຂົາແບກມາ ເອົາມາຝັງນີ້ ມັນພັກນີ້ກ່ອນ ແລ້ວສົ່ງໄປຮັກສາໂຮງບານນະຄອນ ໂຮງບານນະຄອນພະນົມ. ຕອນຫຼັງລາວພັກຟື້ນຢູ່ກຸງເທບ ຕ້ອງມີຍາດຄົນໄທ ເປັນຄົນໄທເນາະ. ບໍ່ມີຫຍັງ ຜົມມີໜັງສືອ່ານເດ້ ຜົມເກັບໄວ້ຢູ່ນີ້. ຄົນນີ້ດັງມາຈາກລຽນພູນີ້ ຄົນນາຍພົນຫວອງ ລຽນຢາບນີ້. ຫວອງ ລຽນຢາບ ໂອ້ ເກັ່ງອັນນີ້ ຍອມຮັບເລີຍ ເກັ່ງ. ຜົມເດ້ ລາວ ຮະ ຫຼານບໍ່? ເປັນຫຼານຜົມ ຄິວຜົມນີ້. ຜົມບໍ່ຮູ້ເພິ່ນຕະກູນ ເປັນຍາດກັນ. ໂອ້ ລາວເກັ່ງໃດ ລາວເກັ່ງໃນວາງແຜນ ລາວເກັ່ງ. ໂດຍໝູ່ບ້ານໜຶ່ງທີ່ທ່ານຜູ້ຊົມເຫັນຢູ່ນີ້ ແມ່ນປະຫວັດສາດຄັ້ງສຳຄັນຂອງໄຊຊະນະ ທີ່ນຳໂດຍລຸງໂຮຈິມິນ ແລະກໍລຸງສຸພັນທະວົງ ເມື່ອເກືອບ 100 ປີກ່ອນ. ຈົນປັດຈຸບັນ ນັກທ່ອງທ່ຽວໃດກໍຕາມທີ່ມີໂອກາດໄດ້ໄປເຮືອນພັກຂອງລຸງໂຮຈິມິນ ທີ່ຕັ້ງຢູ່ໃນນະຄອນພະນົມ ກໍຈະບໍ່ລືມແວະວຽນຢ້ຽມຊົມພູມປັນຍາຂອງຊາວບ້ານ. ໝູ່ບ້ານແຫ່ງນີ້ຊື່ວ່າ ໝູ່ບ້ານລຸງໂຮຈິມິນ ຕຳບົນໜອງຢາດ ອຳເພີເມືອງນະຄອນພະນົມ. ແລ້ວບ້ານລຸງໂຮຈິມິນມາຮອດຝັ່ງໄທໄດ້ແນວໃດ ແລະມາເຮັດຫຍັງທີ່ໄທ? ລວມໄປເຖິງງອງງຽນຢາບ ຫຼື ງອງງຽນກິບ ລາວແມ່ນໃຜ ເຖິງສາມາດນຳກອງກຳລັງຄົນທັງອາເມລິກາ ແລະກໍຝຣັ່ງເສດໄດ້ຢ່າງເບັດເສັດ? ຄລິບນີ້ທາງຊ່ອງ Brighter ແຂກ ເຮົາຈະສະຫຼຸບໃຫ້ຟັງ ແລະກ່ອນຈະໄປຮັບຊົມ ກໍຢ່າລືມຝາກກົດປຸ່ມຕິດຕາມ ແລະກໍກົດປຸ່ມ Subscribe ຈາກນັ້ນເຮົາໄປຮັບຊົມຟັງພ້ອມດຽວ. ໂດຍທ່ານຜູ້ຊົມເຄີຍອາດໄດ້ຍິນຊື່ຂອງສົງຄາມຫວຽດນາມ ຊຶ່ງເປັນການສູ້ຮົບດຽວລະຫວ່າງຂັ້ວເສລີນິຍົມທີ່ນຳໂດຍສະຫະລັດ ແລະກອງກຳລັງຫວຽດກົງ ທີ່ເຊື່ອໝັ້ນໃນລະບອບຄອມມູນິດ ແລະບໍລິເວນນີ້ກໍເປັນບ່ອນພັກອາໄສຂອງລຸງໂຮຈິມິນມາກ່ອນ, ລວມໄປເຖິງລຸງສຸພັນທະວົງນຳ. ລຸງໂຮຈິມິນເກີດໃນວັນທີ 19 ເດືອນ 5 ປີ 1890 ໃນໝູ່ບ້ານຮອງຈູ ຈັງຫວັດເງອານ ທາງຕອນເໜືອຂອງຫວຽດນາມ, ມີຊື່ເດີມວ່າ ງຽນຊິງກຸງ. ຝຣັ່ງເສດເຂົ້າມາປົກຄອງດິນແດນຫວຽດນາມ ທີ່ເອີ້ນວ່າອິນໂດຈີນຝຣັ່ງເສດ. ໂດຍຕອນນັ້ນຫວຽດນາມຢູ່ໃນສອງວັດທະນະທຳ ຄືຝຣັ່ງເສດ ແລະ ວັດທະນະທຳຕາເວັນອອກແບບຈີນ ແລະ ລັດທິຂົງຈື ອັນເປັນວັດທະນະທຳຂອງຫວຽດນາມ. ໃນເຍົາໄວ ບິດາຕ້ອງໄປເມືອງເວ ເພື່ອສອບຈອງຫວນ, ໂດຍໂຮຈິມິນໄດ້ອາໄສຢູ່ກັບມານດາຕາມລຳພັງ ສອງແມ່ລູກ ແລະ ເມື່ອບິດາສອບຈອງຫວນໄດ້ ໄດ້ຍ້າຍໄປຮັບລາຊະການຕ່າງເມືອງ ຂະນະທີ່ມານດາກຳລັງຕັ້ງຄັນ. ຕໍ່ມາແມ່ຄອດລູກຄົນນ້ອຍອອກມາ, ໂຮຈິມິນໃນໄວ 11 ປີ ຕ້ອງລ້ຽງນ້ອງເອງ ເນື່ອງຈາກມານດາໄດ້ເສຍຊີວິດໃນຂະນະຄອດ ແລະ ບໍ່ດົນນ້ອງຄົນສຸດທ້ອງກໍເສຍຊີວິດ. ໂຮຈິມິນເປັນເດັກໜຸ່ມທີ່ມີສະຕິປັນຍາດີ, ຮັກການອ່ານ, ເປັນລ່າມແປພາສາຝຣັ່ງເສດໃຫ້ກັບຊາວນາທີ່ຖືກເຈົ້າອານານິຄົມຝຣັ່ງເສດກົດຂີ່ ເອົາລັດເອົາປຽບແບບກິນເລືອດກິນເນື້ອ, ກຽດຊັງຝຣັ່ງເສດເຂົ້າກະດູກດຳ. ຕໍ່ມາໃນປີ ຄ.ສ. 1911 ລາວຕັດສິນໃຈໄປສະໝັກເປັນພໍ່ຄົວໃນຝຣັ່ງເສດ ດ້ວຍການສະໝັກເປັນລູກເຮືອເທິງເຮືອເດີນສະໝຸດທີ່ຝຣັ່ງເສດ, ເຊິ່ງໄດ້ສຶກສາຮຽນຕໍ່ໃນຝຣັ່ງເສດ, ໃຊ້ຊື່ວ່າ ງຽນໄອກວັກ ຊຶ່ງແປວ່າ ງຽນຜູ້ຮັກຊາດ. ລະຫວ່າງຮຽນໜັງສື, ລຸງໂຮກ້າຫຼາຍທີ່ຈະເຄື່ອນໄຫວເພື່ອບ້ານເກີດເມືອງນອນ, ໂດຍປະສານງານກັບຊາວຫວຽດນາມໃນຝຣັ່ງເສດ ໃນການລວມຕົວກັນຮຽກຮ້ອງໃຫ້ເປັນເອກະລາດ, ອິດສະຫຼະພາບຈາກມະຫາອຳນາດຕາເວັນຕົກ, ໂດຍເດີນທາງເຂົ້າຮ່ວມກັບພັກຄອມມູນິດຈີນ ທີ່ກຳລັງຕໍ່ສູ້ກັບລັດຖະບານກົກມິນຕັງຂອງຈຽງໄຄເຊັກ ທີ່ກຳລັງປາບສັງຫານກຸ່ມຄອມມູນິດຂອງເໝົາເຈີຕຸງ. ງຽນໄອກວັກຮຽນຮູ້ຊາບຊຶມອຸດົມການທາງການເມືອງ, ການສູ້ແບບກອງໂຈນ ມາຈາກກອງກຳລັງຄອມມູນິດຈີນທີ່ມີຄວາມຊ່ຽວຊານ ແລະ ສະຫຼາດຫຼາຍ. ລຸງໂຮຈິມິນໜີອອກມາຈາກຈີນໂດຍທາງເຮືອ ມາຮອດກຸງເທບ ແລ້ວກໍຂຶ້ນເຮືອທີ່ທ່າເຮືອນ້ຳ SB ປັດຈຸບັນເປັນທີ່ຕັ້ງຂອງໂຮງແຮມແມ່ນ້ຳ ແລ້ວເດີນທາງຕໍ່ໄປຍັງຈັງຫວັດພິຈິດ, ໄປຍັງຈັງຫວັດອຸດອນທານີ, ຈັງຫວັດໜອງຄາຍ ໂດຍໃຊ້ຊື່ວ່າ ທ້າວຈິນ ແລະ ໄປສິ້ນສຸດໃນຈັງຫວັດນະຄອນພະນົມ ທີ່ມີຊາວຢວນມາຕັ້ງຊຸມຊົນມາກ່ອນແລ້ວ. ໂດຍຊາວຢວນເຫຼົ່ານີ້ທະຍອຍຫຼົບໜີຈາກການຂົ່ມເຫງຂອງຝຣັ່ງເສດມາຢູ່ໃນນະຄອນພະນົມມາກ່ອນແລ້ວ. ຊາວຢວນ ຫຼື ຊາວຫວຽດນາມ ອົບພະຍົບເຂົ້າມາຢູ່ໃນນະຄອນພະນົມ, ທຳມາຄ້າຂາຍ, ດຸໝັ່ນອົດທົນ ແລະ ກໍບໍ່ດົນກໍກາຍເປັນເຈົ້າຂອງທຸລະກິດ ເກືອບຈະຄວບຄຸມສະພາບເສດຖະກິດໃນຈັງຫວັດນະຄອນພະນົມ. ຮັກພວກພ້ອງ, ຮັກບ້ານເກີດເມືອງນອນ ກໍແມ່ນປະເທດຫວຽດນາມ. ໂດຍລຸງໂຮຈິມິນທີ່ຜ່ານການສຶກສາຈາກຝຣັ່ງເສດ ສອນລັດທິສັງຄົມນິຍົມໃຫ້ກັບຊຸມຊົນ, ຊາວບ້ານ, ຄົນໄທທີ່ກຳລັງທຸກຍາກ, ຂາດແຄນ ໂດຍໃຊ້ຊື່ວ່າ ລຸງໂຮ. ໂດຍປະເທດໄທໃນຕອນນັ້ນ ເລື່ອງການເມືອງ, ການປົກຄອງ, ການສຶກສາ, ໂດຍສະເພາະຊີວິດການທຳມາຫາກິນ ແມ່ນຝືດເຄືອງຫຼາຍ. ເລື່ອງລະບອບຄອມມູນິດກໍເປັນແນວຄິດໃໝ່ທີ່ຍັງໄກໂຕ. ໃນລະຫວ່າງປີ ຄ.ສ. 1923 ຫາ 1931 ລຸງໂຮໄດ້ພຳນັກຢູ່ເຮືອນຂອງນາຍຕຽວ ຫງຽນວັນ ເລກທີ 48 ໝູ່ 5 ບ້ານນາຈອກ, ຕຳບົນໜອງຢາດ, ອຳເພີເມືອງນະຄອນພະນົມ, ຈັງຫວັດນະຄອນພະນົມ, ລວມເວລາພຳນັກຢູ່ໃນໄທປະມານ 7 ປີ ແລ້ວກໍເດີນທາງໄປຕິດຕໍ່ກັບອົງກອນຂອງຄອມມູນິດຫຼາຍໆບ່ອນໃນປະເທດໄທ ແລ້ວກໍໃຊ້ຊື່ປອມມາຫຼາກຫຼາຍ. ຕາມການບອກເລົ່າບອກວ່າ ລຸງໂຮຈິມິນເປັນຄົນໃຈດີ, ສຸພາບຮຽບຮ້ອຍ, ມີຄວາມຮູ້, ເຄີຍຍ່າງດ້ວຍຕີນເປົ່າໄປຫຼາຍຈັງຫວັດ ແລະ ໄປຕາມແນວຊາຍແດນໄທກຳປູເຈຍ, ໄທລາວ, ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທຸກໝູ່ບ້ານ, ແມ້ກະທັ່ງຊຸມຊົນຊາວຈີນກໍແບ່ງເຂົ້າຜູກມິດສ້າງໄມຕີ. ລຸງໂຮມຸ່ງໝັ້ນໃນການກອບກູ້ບ້ານເມືອງຈາກຝຣັ່ງເສດ ແລະ ດຳລົງການຕິດຕໍ່ກັບພັກຄອມມູນິດຕ່າງປະເທດ. ຄັ້ງໜຶ່ງ ລຸງໂຮຈິມິນຖືກຕຳຫຼວດຮົງກົງຈັບກຸມເປັນເວລາດົນກວ່າ 1 ປີເຕັມ. ສະພາບຮ່າງກາຍຊຸດໂຊມ, ເປັນພະຍາດຂາດສານອາຫານ, ແຕ່ກໍໄດ້ຮັບຄວາມຊ່ວຍເຫຼືອໃຫ້ຫຼຸດພົ້ນອອກມາຈາກໝູ່ເກົ່າໃນສະມາຄົມຊາວຫວຽດນາມໃນຝຣັ່ງເສດ, ເຊື່ອວ່າແມ່ນໂຈເອິນໄລ, ນາຍົກຂອງຈີນໃນຕອນນັ້ນ, ເຊິ່ງເປັນສະຫາຍຮັກຂອງລຸງໂຮຈິມິນ ໄດ້ຍື່ນມືເຂົ້າມາຊ່ວຍ. ລຸງໂຮຈິມິນມີຄວາມຕັ້ງໃຈໃນເລື່ອງການຂັບໄລ່ຝຣັ່ງເສດອອກຈາກຫວຽດນາມ, ລາວ ແລະ ກໍກຳປູເຈຍ, ໂດຍມີສະຫະພາບໂຊວຽດ ແລະ ຈີນ ເປັນຜູ້ໃຫ້ການສະໜັບສະໜູນ. ລຸງໂຮຈິມິນເດີນທາງມາຍັງຫວຽດນາມອີກຄັ້ງໃນປີ ຄ.ສ. 1941 ໃນຊ່ວງສົງຄາມໂລກຄັ້ງທີ 2. ຝຣັ່ງເສດໃນຂະນະນັ້ນກຳລັງຖືກນາຊີເຢຍລະມັນບຸກຍຶດຄອງ. ຝຣັ່ງເສດເຈົ້າອານານິຄົມກຳລັງໝົດສະພາບ. ລຸງໂຮຈິມິນເລີຍສວຍໂອກາດໃນການລວບລວມຊາວຫວຽດນາມ ແລະ ຕັ້ງກອງກຳລັງຫວຽດມິນ ທີ່ໃຊ້ຊາວບ້ານເປັນຫຼັກ, ມີຄວາມຮຶກເຫີມ, ຫານກ້າ, ພ້ອມຕາຍຈະກູ້ຊາດ. ຊາວຫວຽດນາມໃນຂະນະນັ້ນຍັງບໍ່ມີການສຶກສາ ແລະ ກໍສ່ວນໃຫຍ່ທຸກຍາກຫຼາຍ. ລຸງໂຮຈິມິນອາດໄດ້ເຂົ້າເຖິງໂຕຊາວບ້ານລະດັບລຸ່ມ ດ້ວຍການເຮັດໂຕກົມກືນ, ຜູກມິດໄປກັບຊາວບ້ານ, ໄດ້ໂອ້ລົມ ແລະ ກໍໄດ້ເຮັດຄວາມເຂົ້າໃຈຢ່າງງ່າຍໆ ແລະ ກໍເພີ່ມຈຳນວນສະມາຊິກຂຶ້ນມາເລື້ອຍໆ ດ້ວຍການບອກປາກຕໍ່ປາກ ຫຼືວ່າເຄີຍຝຶກທະຫານມາກ່ອນ. ຊາຍໜຸ່ມຜູ້ກາຍເປັນມັນສະໝອງຂອງກອງທັບຊາວບ້ານ ຊື່ວ່າ ງອງຽນຢາບ ເຊິ່ງຕໍ່ມາກໍເປັນສະຫາຍຄົນສຳຄັນຂອງລຸງໂຮຈິມິນ. ທັງສອງເປັນຄູ່ເຂີຍເຊິ່ງກັນແລະກັນ ເນື່ອງຈາກເມຍຂອງທັງສອງເປັນພີ່ນ້ອງດຽວ. ໃນຊ່ວງເວລານີ້ເອງທີ່ມີການໃຊ້ຊື່ວ່າ ໂຮຈິມິນ ເປັນຄັ້ງທຳອິດ. ຄົນນີ້ດັງມາຈາກດຽນພູນີ້ ຄົນໃນຄົນຫຼວງຽນຢາບນີ້. ຫຼວງຽນຢາບ ໂອ້ ເກັ່ງອັນນີ້ ຍອມຮັບເລີຍ ເກັ່ງ. ລາວ ຮະ ຫຼານບໍ່? ເປັນຫຼານຜົມ ຄິວຜົມນີ້. ຜົມບໍ່ຮູ້ໄປຈັກຄົນ. ເປັນຍາດກັນ. ໂອ້ ລາວເກັ່ງໃດ໋ ລາວເກັ່ງໃນວາງແຜນ ລາວເກັ່ງ. ຄົນນີ້ເດ້ ຕໍ່ສູ້ໃນຝຣັ່ງເສດ ອາເມລິກາ ນັ້ນແຫຼະ. ຝຣັ່ງເສດ ອາເມລິກາ ຢ້ານຄົນນີ້ ບໍ່ໄດ້ຢ້ານລຸງໂຮເດ້. ເປັນຫຼານຜົມ. ຜົມ ທີ່ຈິງພໍ່ລາວຕໍ່ສູ້ຝຣັ່ງເສດກັບທົ່ວ ຕັ້ງແຕ່ລຸງໂຮບໍ່ເກີດ ໂດນຈັບແລ້ວຢູ່ເຮອັນ ກໍເລີຍໂດນໄປຢູ່ກອງບິນ. ລູກສາວລາວມາຮຽນໃຫ້ຜົມນີ້ນະ. ເຫດການນີ້ບໍ່ຄ່ອຍມີໃຜຮູ້. ໃນຂະນະທີ່ຝຣັ່ງເສດກຳລັງຖືກເຢຍລະມັນບຸກ, ກອງທັບຍີ່ປຸ່ນກໍບຸກເຂົ້າຍຶດຫວຽດນາມ, ໂດຍເຈົ້າເຊື່ອຫຼືບໍ່ວ່າມື້ນັ້ນ ລຸງໂຮຈິມິນເຮັດວຽກໃນທາງລັບກັບໜ່ວຍ OSS ຂອງສະຫະລັດ, ຕໍ່ມາກໍແມ່ນ CIA ໄດ້ຈັບມືດຽວໃນການຕໍ່ຕ້ານກອງທັບຍີ່ປຸ່ນ, ເປັນການຮ່ວມມືດຽວຂອງທັງສອງຝ່າຍເປັນຄັ້ງທຳອິດ ແລະ ຄັ້ງດຽວ, ແມ້ວ່າຈະເປັນຊ່ວງໄລຍະສັ້ນໆ ແລະ ເມື່ອສະຖານະການພິກກັບ, ເຢຍລະມັນແພ້ສົງຄາມ, ຝຣັ່ງເສດຄິດເສຍດາຍດິນແດນຫວຽດນາມ, ລາວ ແລະ ກຳປູເຈຍ, ຈຶ່ງຍົກກຳລັງກັບເຂົ້າມາວາງກຳລັງຮົບແບບປອມຂາຍທີ່ເມືອງດຽນບຽນຟູ. ໂຮຈິມິນປະກາດຈັດຕັ້ງພັກຄອມມູນິດຫວຽດນາມໃນວັນທີ 2 ເດືອນ 9 ປີ 1945. ຈັກກະພັດບາວໄດ ຈັກກະພັດອົງສຸດທ້າຍຂອງຫວຽດນາມ ປະກາດສະຫຼະລາຊະບັນລັງໃນປີ 1953. ໂລກຕ້ອງຕົກຕະເລິງ ເມື່ອກອງທັບຫວຽດມິນໃຊ້ເວລາກວ່າ 3 ເດືອນໃນການບົດລະອຽດໃສ່ກອງທັບຝຣັ່ງເສດໃນສະໝໍລະພູມດຽນບຽນຟູ ຈົນແຕກພ່າຍ, ຈັບທະຫານຝຣັ່ງເສດມາເປັນສະເຫຼີຍກວ່າ 1000 ຊີວິດ. ສົງຄາມດຽນບຽນຟູ ສະຫະລັດຖະຫຼຳໂຕເຂົ້າມາຊ່ວຍຝຣັ່ງເສດ, ເຄື່ອງບິນທີ່ນຳພົນຮົບສົ່ງກຳລັງບຳລຸງທັງໝົດເປັນຂອງສະຫະລັດ. ລຸງໂຮ ໂດຍພະລັງສະໝອງຂອງແມ່ທັບ ງອງຽນຢາບ ແລະ ປະຊາຊົນຊາວຫວຽດນາມຜູ້ຮັກຊາດ ກາຍເປັນຂ່າວໄປທົ່ວໂລກ ທີ່ເຮັດການຮົບຂັບໄລ່ຝຣັ່ງເສດອອກໄປຈາກຫວຽດນາມ, ລາວ ແລະ ກຳປູເຈຍໄດ້ຢ່າງສຳເລັດ. ຖ້າຈະວ່າໄປແລ້ວ, ລຸງໂຮຄືຜູ້ກອບກູ້ເອກະລາດໃຫ້ແກ່ສາມຊາດ. ລຸງໂຮທີ່ເຄີຍມາຢູ່ຈັງຫວັດນະຄອນພະນົມ, ຄົນນີ້ແຫຼະປະກາດເອກະລາດ, ໄດ້ຮັບການແຕ່ງຕັ້ງໃຫ້ເປັນຜູ້ນຳຂອງຫວຽດນາມເໜືອ ຫຼື ສາທາລະນະລັດປະຊາທິປະໄຕຫວຽດນາມຄົນທຳອິດ ໂດຍການປະກາດຖະແຫຼງການໃນຈະຕຸລັດບາວດິງ, ເຊິ່ງເລີ່ມຕົ້ນດ້ວຍປະໂຫຍກດຽວກັນກັບການປະກາດອິດສະຫຼະພາບຂອງສະຫະລັດ. ໂດຍຊາວຢວນທັງຫຼາຍ, ລວມທັງຢູ່ໃນໄທ, ຍົກຍ້ອງລຸງໂຮຈິມິນເໝືອນກັບບິດາ, ເປັນທີ່ເຄົາລົບບູຊາ. ແມ້ວ່າຊາວຕາເວັນຕົກຈະບໍ່ຍອມປ່ອຍໃຫ້ຫວຽດນາມກາຍເປັນເອກະລາດຢ່າງແທ້ຈິງ, ຂັດຂວາງລຸງໂຮຈິມິນບໍ່ໃຫ້ກາຍເປັນຜູ້ນຳ ແລະ ການບໍ່ຕ້ອງການໃຫ້ພູມິພາກຕົກຢູ່ໃນການແຜ່ຂະຫຍາຍຂອງຄອມມູນິດ. ໃນປີ ຄ.ສ. 1955 ອາເມລິກາ ທະຍອຍສົ່ງສາຍລັບເຂົ້າມາຍັງຫວຽດນາມ, ລາວ ແລະ ກຳປູເຈຍ ແລ້ວກໍພັດທະນາໄປຕໍ່ເປັນທະຫານຂອງສະຫະລັດນັບໝື່ນ. ໃນປີ ຄ.ສ. 1964 ສົງຄາມຫວຽດນາມໄດ້ປະທຸຂຶ້ນມາຢ່າງເຕັມຮູບແບບ. ສະຫະລັດ ແລະ ສະຫະພັນທະມິດຕ່າງໆ ລວມເຖິງກອງທັບໄທ ກໍໄດ້ເຂົ້າຮ່ວມສົງຄາມໃນການປາບປາມຄອມມູນິດ. ໃນປີ 1975 ລຸງໂຮຈິມິນ ເປັນຂຸນພົນຂອງຫວຽດນາມເໜືອ, ເປັນຜູ້ນຳຂອງຊາວຫວຽດນາມນັບລ້ານ ໃນການຕໍ່ສູ້ກັບສະຫະລັດຢ່າງທໍລະຫົດ ໂດຍຊາວຫວຽດນາມພລີຊີບນັບລ້ານ ເພື່ອບ້ານເກີດເມືອງນອນ. ໃນປີ 1973 ສະຫະລັດເລີ່ມຖອນໂຕຈາກສົງຄາມຫວຽດນາມ ໂດຍໃຊ້ຄຳວ່າອາເມລິກາຫັກຫຼັງຫວຽດນາມໃຕ້ ແລະ ບໍ່ເຖິງ 2 ປີ ກອງທັບຫວຽດນາມເໜືອບຸກຍຶດໄຊງ່ອນ ແລະ ກໍເປັນເລື່ອງທີ່ໜ້າເສຍດາຍທີ່ລຸງໂຮຈິມິນບໍ່ໄດ້ຢູ່ຊື່ນຊົມເຖິງໄຊຊະນະ. ແຕ່ວ່າຍັງມີຂຸນພົນຂອງຫງຽນຢາບໃນການນຳທັບຢູ່. ໃນວັນທີ 2 ເດືອນ 9 ປີ 1969 ລຸງໂຮຈິມິນເສຍຊີວິດໃນບ້ານພັກຮາໂນຍ ດ້ວຍອາການຫົວໃຈລົ້ມເຫຼວ, ສະເລ່ຍອາຍຸໄດ້ 79 ປີ ແລະ ຮ່າງຂອງລຸງໂຮຈິມິນໄດ້ຮັບການບັນຈຸໃນໂລງແກ້ວ ເພື່ອໃຫ້ອະນຸຊົນລຸ້ນຫຼັງໄດ້ສັກກາລະ ໂດຍຕັ້ງໄວ້ໃນຈັດຕຸລັດບາວດິງ ແລະ ລຸງໂຮຈິມິນໄດ້ກາຍເປັນສຸພາບບຸລຸດຍິ່ງໃຫຍ່ ໜ້າຍົກຍ້ອງ ແລະ ກໍກັບມາທີ່ອະນຸສອນສະຖານໃນຈັງຫວັດນະຄອນພະນົມ ໃນວັນທີ 24 ເດືອນ 3 ໃນປີ 2014 ລັດຖະບານໄທອະນຸມັດໃຫ້ກໍ່ສ້າງອະນຸສອນສະຖານລຸງໂຮຈິມິນໃນຈັງຫວັດນະຄອນພະນົມ ໂດຍໃຊ້ງົບປະມານ 45 ລ້ານບາດ ຈາກຫງຽນຟູຈອງ ເລຂາພັກຄອມມູນິດ ໃນນາມປະເທດສາທາລະນະລັດສັງຄົມນິຍົມຫວຽດນາມ ແລະ ເງິນບໍລິຈາກຂອງຊາວໄທເຊື້ອສາຍຫວຽດນາມ. ອະນຸສອນສະຖານໄດ້ເປີດຢ່າງເປັນທາງການໃນວັນທີ 19 ເດືອນ 5 ປີ 2016 ຊຶ່ງເປັນວັນຄົບຮອບ 106 ປີ ວັນຄ້າຍວັນເກີດຂອງລຸງໂຮຈິມິນ ທີ່ມີເນື້ອທີ່ 7 ໄຮ່ ລວມໄປເຖິງເຮືອນພັກຂອງລຸງໂຮຈິມິນທີ່ຢູ່ບໍລິເວນໃກ້ຄຽງ, ເຊິ່ງທ່ານວ່າກັນວ່າເຄີຍພັກອາໄສຢູ່ບ່ອນນັ້ນ ໃນການສ້ອງສຸມກຳລັງ, ໂດຍເຮົາຈະເຫັນຊົງເຮືອນທີ່ມີລັກສະນະຄ້າຍກັບເຮືອນຫຼັງໄມ້ເກົ່າ ສ້າງໂດຍສະຖາປັດຕະຍະກຳລະຫວ່າງໄທ ແລະ ຫວຽດນາມ ປະສົມປະສານດຽວໄດ້ຢ່າງລົງໂຕ ແລະ ກໍມີເອກະລັກຫຼາຍ ແລະ ກໍມີຕົ້ນໄມ້ຫຼາຍຊະນິດ. ພາຍໃນບໍລິເວນຈະມີເຮືອນຢູ່ສອງຫຼັງຢູ່ດ້ານໜ້າ ແລະ ເດີມເປັນເຮືອນຂອງໝູ່ສະໜິດຂອງລຸງໂຮຈິມິນ ທີ່ເປັນຜູ້ຮ່ວມອຸດົມການນຳດຽວ ແລະ ກໍເປັນເຮືອນຫຼັງທຳອິດທີ່ທ່ານເຄີຍມາອາໄສ. ສ່ວນເຮືອນຫຼັງທີສອງກໍແມ່ນບ້ານພັກອີກຫຼັງໜຶ່ງ ເຊິ່ງຕັ້ງຢູ່ບໍລິເວນດ້ານຫຼັງ, ໂດຍເຮົາຈະເຫັນຮູບຂອງລຸງໂຮຈິມິນໃນເຮືອນຫຼັງນ້ອຍໆຫຼັງນີ້. ສ່ວນລຸງສຸພານຸວົງ ວ່າກັນວ່າຕອນທີ່ມີການສູ້ຮົບ ເອີ້ນວ່າບັ້ນຮົບທ່າແຂກ ເຈົ້າສຸພານຸວົງ ອາຈານເອີ້ນ ໂອ້ ມາລີທີ່ຝັ່ງໄທໄດ້ແລ້ວ. ທ່ານສຸພານຸວົງ ວ່າກັນວ່າເຄີຍພັກອາໄສຢູ່ເຮືອນຫຼັງນີ້ນຳ ກ່ອນຈະນຳໂຕລາວສົ່ງໄປຮັກສາບ່ອນອື່ນຕໍ່ໄປ. ຕາງລົດໄຟຢູ່ຫວຽດນາມນະ. ສຸພານຸວົງມາລີຢູ່ນີ້ບໍ່? ບໍ່ ລາວຍິງ ໂດນຍິງກັນຢູ່ທ່າແຂກ ບາດເຈັບນະ. ແລ້ວລາວໄປລີ້ໃສ? ບໍ່ເລີຍ ມັນເຈັບແລ້ວເຂົາແບກມາ ເອົາມາຝັງນີ້ ມາພັກນີ້ກ່ອນ ແລ້ວສົ່ງໄປຮັກສາໂຮງບານນະຄອນ ໂຮງບານນະຄອນພະນົມ. ຕອນຫຼັງລາວຟືນຢູ່ກຸງເທບ ຕ້ອງມີຍາດຄົນໄທ ເປັນຄົນໄທນະ. ບໍ່ມີ ຜົມມີໜັງສືອ່ານເດ້ ຜົມເກັບໄວ້ຢູ່ນີ້. ລູກຂອງໂຮຈິມິນເປັນເມຍຂອງສຸພານຸວົງບໍ່? ບໍ່ ຄົນລະລຸ້ນ ຄົນລະລຸ້ນບໍ່? ລຸງໂຮ ລຸ້ນພີ່ ລຸງໂຮ ຫຼາຍກວ່າຫຼາຍ. ອັນນີ້ລູກສາວນີ້ ໃຜ? ລຸງໂຮຈິມິນ ຄືສະໄໝລາວຢູ່ເມືອງຈີນ ເຂົາກໍຄິດຖິງໝົດ. ແລ້ວສົບລາວຢູ່ໃສນີ້? ສົບລາວເຂົາສະຕາບຢູ່ນີ້. ຢູ່ໃສ? ຢູ່ຮາໂນຍ ຜົມເພິ່ງໄປມານີ້. ເນົ່າບໍ່ສົບລາວ? ເຂົາເຮັດດອງ ເຮັດດອງໄວ້ ເໝືອນຄົນນອນຫຼັບນີ້.